ກະຊິໄດ້ມາເອົາດັງສອນແລ້ວພີ່ນ້ອງເອີຍ ຫຼັງຈາກທີ່ວ່າຈ້າງເພິ່ນຫຍິບໄວ້ເນາະ. ກະຊິໄດ້ພໍດີເລີຍເນາະ. ໄດ້ໂລດເດ. ໄດ້ແລ້ວບໍ່? ຜຶ່ງດູຫາ ຜຶ່ງດູດັງສອນ. ຫຍິບຄັກຢູ່ບໍ່? ໂອ້ ຄັກເລີຍບາດນີ້ເນາະ. ຮຽບຮ້ອຍແລ້ວ ຊິໄດ້ກິນປາບາດນີ້ແລ້ວເນາະ. ມາເບິ່ງຊິດຶງຈັກແມັດເນາະ. ໂອ້ ຄັກເລີຍເດີພີ່ນ້ອງເອີຍ. ໂອ້ ພໍດີເນາະ ເນາະ. ສອນກັບເມຍເພິ່ນວ່າ ລອງເບິ່ງ. ສອນຜູ້ດຽວລະບໍ່ໄດ້ບໍ່? ສອນກັບຜູ້ອື່ນບໍ່ໄດ້ ສອນໄປສອນກັບເມຍບໍ່ໄດ້. ຈັ່ງແຕ່ໃຫ້ສອນກັບເມຍ ບໍ່ໄປສອນກັບ ໂອ້ຍ ຄົນມີເມຍເດ້ ເຂົາ ກໍລາວຕ້ອງສອນກັບເມຍລາວແລ້ວບັດນີ້ເນາະ. ມື້ນີ້ບ່າວຫຼ້າກໍຈະພາທາງອ້າຍແກ້ວເພິ່ນໄປເອົາດັງສອນເນາະພີ່ນ້ອງເນາະ ເຄື່ອງມືຫາກິນພີ່ນ້ອງເອີຍເນາະ. ແລ້ວກະຈະໄດ້ພາເພິ່ນໄປສອນປູສອນປາ ລອງເບິ່ງອີກວ່າເປັນໄປໄດ້ພີ່ນ້ອງເອີຍ ຖ້າຫຼັງຈາກທີ່ເຮົາມາປະກອບແລ້ວເນາະ. ພໍດີຕັດພາບມາຢູ່ທາງບ້ານອ້າຍແກ້ວນີ້ແຫຼະພີ່ນ້ອງເອີຍ. ເອົາ ສະບາຍດີ ຍາຍວັນເຮັດຫຍັງນະ? ສະບາຍດີ. ໂອ້ ມີອາເວີຍນຳ. ອາເວີຍ ໄດ້ຫຍັງກິນນໍມື້ນີ້ພີ່ນ້ອງເອີຍ? ຈ້ຳແຈ່ວ ຈ້ຳແຈ່ວ ຈ້ຳແຈ່ວໄດ້ນະ. ກິນລາບວ່າຈ້ຳແຈ່ວ ກິນລາບບໍ່? ກິນລາບວ່າຈ້ຳແຈ່ວ. ໂອ້ຍ ເວົ້າໄປເລີຍອັນນີ້ ເພິ່ນກິນລາບພີ່ນ້ອງເອີຍ. ໃຜເຮັດລາບອັນນີ້ຫະ? ບ່າວອາສັນຍາ. ເພິ່ນເຮັດລາບໄວ້ເນາະ. ແມ່ນ. ເອົາ ສະບາຍດີເດີ. ເອົາ ສະບາຍດີອາເວີຍ. ກິນເຂົ້າແຊບຂະໜາດເນາະ. ບໍ່ແຊບຈະໄດ້ກິນໝົດຕິດແລ້ວ. ໂອ້ໂຫ ຕິດໃຫຍ່ເນາະ ຊິໝົດແລ້ວ. ຕ່າງເວົ້າຫາກະກິນດຽວນີ້ໝົດແລ້ວ. ເປັນຕິດເນາະ ຊິໝົດແລ້ວ. ເອົ້າ ພີ່ນ້ອງເອີຍ ມັນກໍຫຼາຍຄົນກິນນີ້ ພີ່ນ້ອງເອີຍ. ເດີ ເຮົາຊິຍ່າງໄປດີພີ່ນ້ອງເອີຍ. ໄປ ແກ້ວ. ໂອເຄພີ່ນ້ອງເອີຍ ກະຊິໄດ້ມາເອົາດັງສອນແລ້ວພີ່ນ້ອງເອີຍ ຫຼັງຈາກທີ່ວ່າຈ້າງເພິ່ນຫຍິບໄວ້ເນາະ. ກະຊິໄດ້ພໍດີເລີຍເນາະ. ໄດ້ໂລດເດ. ໄດ້ແລ້ວບໍ່? ຜຶ່ງດູຫາ ຜຶ່ງດູດັງສອນ. ຫຍິບຄັກຢູ່ບໍ່? ໂອ້ ຄັກເລີຍບາດນີ້ເນາະ. ຮຽບຮ້ອຍແລ້ວ ຊິໄດ້ກິນປາບາດນີ້ແລ້ວເນາະ. ມາເບິ່ງຊິດຶງຈັກແມັດເນາະ. ໂອ້ ຄັກເລີຍເດີພີ່ນ້ອງເອີຍ. ໂອ້ ພໍດີເນາະ ເນາະ. ສອນກັບເມຍເພິ່ນວ່າ ລອງເບິ່ງ. ສອນຜູ້ດຽວລະບໍ່ໄດ້ບໍ່? ສອນກັບຜູ້ອື່ນບໍ່ໄດ້ ສອນໄປສອນກັບເມຍບໍ່ໄດ້. ຈັ່ງແຕ່ໃຫ້ສອນກັບເມຍ ບໍ່ໄປສອນກັບ ໂອ້ຍ ຄົນມີເມຍເດ້ ເຂົາ ກໍລາວຕ້ອງສອນກັບເມຍລາວແລ້ວບັດນີ້ເນາະ. ຈະເອົາ ບໍ່ສອນກັບເມຍ ຈະສອນກັບໃຜລະບັດນີ້? ໄປຫາສອນກັບຜູ້ສາວນ້ອຍ ຜູ້ໃດກໍເມຍດ່າຫົວລະບັດນີ້ເນາະ. ຄັກເນາະນີ້ເນາະ. ໄດ້ສົມໃຈພີ່ນ້ອງເອີຍ ບາດນີ້. ໂອ້ ມູນຄ່າກໍຫຼາຍເນາະ. ມີແຕ່ເອົາດ້າມມັນບາດນີ້. ພີ່ນ້ອງເອີຍ. ບໍ່ລວງມີແຕ່ກະແດະກະໄອ້ບອນບໍ່? ເອົາ ພີ່ນ້ອງເອີຍ ກໍໃກ້ໂດນກໍວ່າບໍ່ໄດ້ຕົວະ. ບາດນີ້ຫຼັງຈາກໄດ້ດັງສອນແລ້ວພີ່ນ້ອງເອີຍ ຢາກໄດ້ບໍ່ຕູ້ເຢັນນະ? ຕູ້ເຢັນຈະເອົາບໍ່ ຕູ້ເຢັນ? ເອົາ. ເອົາອີກບໍ່? ໄດ້ພາໄປເບິ່ງຕູ້ເຢັນອີກເນາະ. ໄປ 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 ເອົາມາ ທຸກນ້ຳຊິຖືຊ່ອຍນີ້. ພີ່ນ້ອງເອີຍ ດຽວພາເພິ່ນໄປເບິ່ງຕູ້ເຢັນກ່ອນ ພີ່ນ້ອງເອີຍ ພໍໄດ້ເກັບກັບເຂົ້າເພິ່ນວ່າເນາະ ໄດ້ປູໄດ້ປາມາພໍໄດ້ແຊ່ເນາະ. ເອົາ ພີ່ນ້ອງເອີຍ ເອີຍ ລືມຂອບໃຈເພິ່ນ ຂອບໃຈເດີແມ່ໃຫຍ່ເດີ ກັບກ່ອນ. ເອົາ ໄປກ່ອນ ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ໄດ້ແລ້ວກໍຍ່າງອອກມາເລີຍພີ່ນ້ອງ ລືມຂອບໃຈເພິ່ນ. ວ້າໂທ້ ເນາະ ງາມບໍ່ອ້າຍແກ້ວ? ເພິ່ນຫຍິບງາມຢູ່ເນາະ. ໂອ້ ຟ້າບໍ່ພອນມາແລ້ວພຸ້ນ. ພໍດີ ໄປເບິ່ງອັນນີ້ກ່ອນ. ບໍ່ໄດ້ ຈັ່ງແວ່ເຂົ້າໄປເອົາ. ປາໂທ້ ນີ້ໆໆໆ ມາຖາມຫັ້ນນີ້. ເພິ່ນໜ້າຈະມີຢູ່ໄດ໋ນີ້. ມີຕູ້ເຢັນຢູ່ບໍ່? ຕູ້ເຢັນ ໄປເບິ່ງດູ ໄປເບິ່ງຕູ້ເຢັນດູ ໄປເບິ່ງໄປ. ມີບໍ່? ກອງໂຟມນັ້ນນະ ບໍ່ ກອງໂຟມນັ້ນແຫຼະ ກອງໂຟມທີ່ເຮົາໃສ່ກັບເຂົ້ານັ້ນນະ. ໂອ້ຍ ອັນ ເຈົ້າເຂົາວ່າບໍ່ ຕູ້ເຢັນ ເຈົ້າວ່າໝົດແລ້ວເນາະ. ຕູ້ເຢັນນ້ອຍເນາະ. ເອົາຕູ້ ໄປເບິ່ງຕູ້ເຢັນກ່ອນພີ່ນ້ອງເອີຍ. ຕູ້ເຢັນທຳມະຊາດ. ເອີ ນີ້ໃສ່ເນາະ. ເອີ ນີ້ແຫຼະຕູ້ເຢັນ ຕົວໃຫຍ່ບໍ່ມີບໍ່? ຕົວໃຫຍ່ເບິດ ຍັງແຕ່ຕົວນ້ອຍ. ໂອ້ຍ ຈະເອົາຕົວໃຫຍ່ຫຼືຕົວນ້ອຍ? ຊິໃສ່ ຖ້າໃສ່ຫຼາຍກໍເອົາຕົວໃຫຍ່ດີກວ່າ. ເອີ ເອົາຕົວໃຫຍ່ ຕົວໃຫຍ່. ແບບວ່າຊິພາເພິ່ນມາເຊີໄພຣສ໌ຕູ້ເຢັນພີ່ນ້ອງເອີຍ ເຫັນແລ້ວຕູ້ເຢັນ. ເອົາ ພີ່ນ້ອງ ໄປເບິ່ງອີກຮ້ານໃໝ່ພຸ້ນ ບ່າວພອນກໍມາພໍດີເລີຍພີ່ນ້ອງເອີຍ. ໄປເລາະເບິ່ງອີກ. ໜ້າຈະມີ. ໂອ້ ຄັກວ່າຕູ້ເຢັນນີ້. ໂອ້ ພີ່ນ້ອງເອີຍ ດຽວຖາມເບິ່ງອີກ. ຕູ້ເຢັນເຂົາເຈົ້າວ່າເບິດ. ຖາມເບິ່ງອີກຮ້ານນີ້ ນີ້ຂ້າງໜ້ານີ້. ບໍ່ມີດອກຮ້ານນີ້ ພີ້. ຕູ້ເຢັນນະ ນີ້ ເອົາມາໃຫ້ແດ່. ດຽວເຂົາເຈົ້າວ່າຕູ້ເຢັນ ຈັ່ງໃດກໍວ່າບໍ່ມີ. ນີ້ແບບນີ້ບໍ່? ເອີ ຈັ່ງໃດ ມັນກໍເອົາພື້ນເລີຍກໍບໍ່. ເພິ່ນວ່າມີ ພີ່ນ້ອງເອີຍ. ໂອ້ ເອົາ ເຂົ້າໄປເບິ່ງດູ ເອົາ ເຂົ້າໄປເບິ່ງ ເຂົ້າໄປເບິ່ງ. ເອົາໂຕໃຫຍ່ເລີຍນະ. ເຮີ້ຍ ເອົາໂຕໃຫຍ່ນະເຮີ້ຍ ຢູ່ແຈນະເຮີ້ຍ. ໂຕເທົ່າໃດນີ້ຫະ? ໂຕໃຫຍ່ຫະ ຕູ້ເຢັນນີ້. ເຈົ້າກໍຍັງວ່າຕູ້ເຢັນຫຼາຍ. 65 ນີ້ ໂຕໃຫຍ່ມັນຊິລາຄາ ເອົາໂຕນີ້ກໍໄດ້ນີ້. ໂຕນີ້ບໍ່? ໂຕນີ້ແຫຼະ. ຮະ? 85,000 ກີບ ພີ່ນ້ອງເອີຍເນາະ. ເອົາ ກໍເປັນເງິນຂອງແມ່ຕູ້ USA ຄືເກົ່າ ພີ່ນ້ອງເອີຍເນາະ. ບ່າວຫຼ້າກໍຈະໄດ້ຊື້ຕູ້ເຢັນໃຫ້ເພິ່ນ. ອັນນີ້ກະ ເຈົ້າວ່າຕູ້ເຢັນກໍໄດ້ ກໍວ່າໝົດແລ້ວມື້ນີ້. ພໍໄດ້ເກັບຜັກຫັ້ນນະ. ແມ່ນໆໆ ເກັບຜັກເກັບອັນຂອງກິນເນາະ ແຊ່ໄວ້. ແມ່ນ. ຖ້າເຮົາມີນ້ຳແຂງຫຼາຍ ມັນກໍໄດ້ຢູ່ສອງສາມມື້ພຸ້ນເດ້ນີ້. ບໍ່ໄດ້ມາເບິ່ງແມ່ນ. ດີກວ່າເຮົາບໍ່ມີ ອັນຍັງອີກບາດນີ້. ຄັກບໍ່ຕູ້ເຢັນລຸ້ນນີ້? ໂດຍ. ອັນນີ້ ອັນນີ້ ໄປຖາມເຂົາເຈົ້າເມື່ອກີ້ນີ້. ຄັນນີ້ເພິ່ນໃຫ້ ໂຕຊີບ້າໄດ້ນີ້ ພີ່ນ້ອງເອີຍ. ແບບນີ້ກໍມີ ແບບນີ້ມັນທົນກວ່າ. ແບບໃດ ເອົາເບິ່ງດູ. ອັນນີ້ມັນກໍແສນປາຍ ຄືບໍ່ເອົາແບບນີ້ຊິຄັກກວ່າ? ຮະ? ເອົາແບບນີ້ແຫຼະ ມັນຄັກກວ່າ. ແບບນັ້ນກໍເອົາ. ເອົາ ພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ຈ່າຍຄ່າຕູ້ເຢັນໃຫ້ເພິ່ນ. ເທົ່າໃດນະ? 80 ບໍ່? 80. ເຮີ້ຍ ທອນເງິນນີ້ເຮີ້ຍ. ພີ່ນ້ອງເອີຍ 20 ພັນ. 20 ທັງເບິດກໍ 80 ພັນເນາະ. ເອົາ ດີໃຈບໍ່ ໄດ້ແຍງພ້ອມດັງສອນເດ້ບັດນີ້ ແລ້ວກໍໄດ້ຕູ້ເຢັນອີກເນາະ. ແມ່ນ ມັນດີໃຈແລ້ວວ່າມີຜູ້ຊ່ວຍເຫຼືອ. ແຕ່ຊຸມເຮົາເກີດກ່ອນຍັງບໍ່ມີຜູ້ຊ່ວຍເຫຼືອ. ເຈົ້າກໍບຸນມີສ່ຳໃດ. ຫາບໍ່ໄດ້ ເຮົາກໍຢາກພໍຢູ່. ພີ່ນ້ອງເອີຍ ເອົາເດີ ຂອບໃຈເດີ. ເອົາ ພີ່ນ້ອງເອີຍ ຊິພາເພິ່ນໄປລອງແຍງໃໝ່ ແລ້ວກໍລອງຕູ້ເຢັນໃໝ່. ວ່າຊິເກັບຫຍັງໄດ້ແດ່ ວ່າຊິເຢັນສ່ຳໃດເນາະ. ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ບາດນີ້ໄດ້ຫຼາຍຢ່າງນະ ລຸງຕຸງຕົວະໄປເລີຍພີ່ນ້ອງເອີຍ. ເປັນໃດ ໜັກບໍ່ແບກຕູ້ເຢັນນະ? ບໍ່ເບົາ. ພີ່ນ້ອງເອີຍ ໂອ້ ໄປແລ້ວ ໄດ້ຂອງໃໝ່. ສະບາຍດີ. ໄປທາງໃດດຽວນີ້ຫະ? ໂອ້ ໂດຍ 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 ລະວັງລົດຢຽບໄດ໋ຫາ ຂ້າງຫຼັງ. ມາແຕ່ເມືອງ ມາແຕ່ເມືອງບໍ່? ໂອ້ ໄປທາງເມືອງ. ອັນນີ້ກໍຄືພໍ່ລຸງເພິ່ນທີ່ຂາຍດິນໃຫ້ທາງອາເບີຍກັບອ້າຍແກ້ວເນາະ. ຢູ່ດີມີແຮງເນາະ ເຮັດໄຮ່ໄຖນາແລ້ວບໍ່? ຍັງ ຝົນບໍ່ຕົກ ຝົນຕົກຢູ່ບ້ານ. ໂອ້ ຍັງບໍ່ຕົກຢູ່. ຄືວ່າໄດ້ກ້າໄດ້ມຸ້ງແລ້ວເນາະ. ຍັງ. ປົກກະຕິຍາມໃດເພິ່ນເອົາກ້າເອົາມຸ້ງ? ໂອ້ຍ ປົກກະຕິຍາມນີ້ກໍໄດ້ກ້າເດ້. ໂອ້ ຄັນຝົນຕົກແຮງ ເພິ່ງເບິ່ງອີກສອງສາມມື້ເນາະ. ມັນບໍ່ໄດ້ຢູ່ ຕົກກົງຕົກກ້າເລີຍ. ອັນນີ້ຖາມອຶ່ງອີກພີ່ນ້ອງເອີຍ ບາດນີ້. ບໍ່ ເອົາຢູ່ພີ້ກໍຕົກແຮງເລີຍ. ອັນນີ້ຢູ່ພີ້ສອງສາມເທື່ອຕົກ. ຂ້ອຍລົງໄປຢາມມອງກາງຄືນເນາະ ມື້ຄືນນີ້. ໂອ້ ນ້ຳເຊເຮົາມາຫຼາຍເດ້ມື້ຄືນນີ້. ໂດຍ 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 ແມ່ນ ເນາະ. ເອົາ ຈັກມື້ຈັ່ງຊິກັບ? ກັບປະມານມື້ອື່ນນີ້ແຫຼະ ມື້ແລງເນາະ. ມາແຕ່ມື້ແຫຼະ ມາຜູ້ດຽວບໍ່? ມາສອງສາມມື້ແລ້ວ. ບໍ່ໄດ້ມາ ມາເລີຍ ຫາກໍມາເມື່ອກີ້ນີ້ແຫຼະ. ເອົາ ຂອບມົກຂອບໃຈຫຼາຍເດີ. ເອົາ ຢູ່ດີມີແຮງເດີ. ກິນເຂົ້າແລ້ວບໍ່? ຍັງ ຍັງ. ເອົາ ຂອບໃຈເດີລຸງເດີ ໄປກ່ອນ. ກະໄປເອົານ້ຳກ່ອນເນາະ. ປາໂທ້ ມີງົວອີກພີ່ນ້ອງເອີຍ ງົວເຖິກໃຫຍ່. ອາກາດກໍຮ້ອນແດ່ພີ່ນ້ອງເອີຍ. ນີ້ ທາງນີ້ກໍແບກອັນແຍງ ດຽວເຮົາຈະໄດ້ຖືແຍງໃຫ້ເພິ່ນພີ່ນ້ອງເອີຍ ກັບຕູ້ເຢັນໃຫ້ເພິ່ນແບກນ້ຳພີ່ນ້ອງ. ຄືຊິແບກຮ້ອນຢູ່ດອກເນາະ. ຮະ? ອັນນີ້ກະບ່ອນມາຊື້ນ້ຳພີ່ນ້ອງເອີຍເນາະ. ເອົາໄວ້ກ່ອນ ເອົາ ນີ້ກະຕຸກນີ້ ໄປປ່ຽນເອົາ. ດຽວມາຊື້ນ້ຳກ່ອນພີ່ນ້ອງ. ອັນນີ້ກໍເປັນບ່ອນເພິ່ນຂາຍນ້ຳອະນາໄມພີ່ນ້ອງເອີຍ. ໂຮງງານນ້ຳດື່ມເພິ່ນວ່າ. ເອົານ້ຳກ້ອນພ້ອມວ່າ. ແບກເອົາໄປ ບໍ່ໃຫ້ລາວ ເຮົາຊິຖືອັນນີ້ໃຫ້ລາວອີກເດ້ ນີ້ ວ່າແຕ່ບໍ່ມີໃຜຈັບກ້ອງ ເອົາ ນີ້ເດີພີ່ນ້ອງເອີຍ ຖືຕູ້ເຢັນກັບອັນນາງແຍງລາວ ແລ້ວກໍມືໜຶ່ງຈັບກ້ອງພີ່ນ້ອງເອີຍ. ນີ້ ສູ້ໆເດີອ້າຍແກ້ວ. ໂດຍ. ນີ້ພີ່ນ້ອງ ເປັນຈັ່ງໃດ ໜັກຢູ່ບໍ່? ໜັກຢູ່. ຄ່ອຍເຊົາເມືອເນາະ. ໂດຍ. ເອົາ ພີ່ນ້ອງເອີຍ ໃຫ້ເພິ່ນພັກຜ່ອນຈັກໜ້ອຍກ່ອນ ເວົ້າລະກໍໜັກໄດ້ແຍງກັນນີ້. ກໍບໍ່ໄກປານໃດດອກພີ່ນ້ອງເອີຍ ປະມານ 400-500 ອັນ ແມັດນີ້ແຫຼະ ຈາກເຮືອນເພິ່ນມາຕະຫຼາດ. ເມື່ອຍບໍ່ແຫຼະ? ເມື່ອຍກໍພັກຜ່ອນໃນຮົ່ມນີ້. ໄປເລີຍແມ່ນບໍ່? ໄປກໍໄປ. ເຈົ້າບໍ່ເມື່ອຍ ຂ້ອຍເມື່ອຍ ລອຍແຂນລະນີ້. ເຈົ້າບໍ່ເມື່ອຍກໍບໍ່ເມື່ອຍ ເມື່ອຍນຳເຈົ້າ ໄປເລີຍຊະ. ໄປເບິ່ງ ພາຢາກເບິ່ງແຍງເນາະ ຫາຕັດອັນນັ້ນມັນມາໃສ່ ຄັນດັງສອນເພິ່ນວ່າ ວ່າໄງ. ນີ້ກໍເປັນອັນ ໝູ່ບ້ານ ຫຼືວ່າຕຸ່ມ ອັນ ໝູ່ບ້ານຈຸດສຸມພີ່ນ້ອງເອີຍ ຫຼາຍໆໝູ່ບ້ານມາລວມຕົວກັນຢູ່ນີ້ເນາະ ຈຸດສຸມລຳທວຍເນາະ. ບໍ່ຄືແມ່ທອງເດ້ ແມ່ທອງຍັງບໍ່ຮອດອັນ 10 ຫຼັງຄາຊັ້ນເນາະ. ອັນນີ້ແບບຫຼາຍໆໝູ່ບ້ານມາລວມຕົວກັນເນາະ ເຂົ້າມາຢູ່ໃນຈຸດນີ້ພີ່ນ້ອງເອີຍ. ນີ້ຮົ່ມຄູນນີ້ກໍໂອເຄເດ້ນີ້. ໜັກແຍງເຂົາເລີຍ. ໂອ້ ໄປແລ້ວພີ່ນ້ອງ. ເອົາ ໂອເຄພີ່ນ້ອງເອີຍ ລອຍແຂນ ໃກ້ຊິຮອດເຮືອນແລ້ວລະ ດຽວໄປພໍ້ກັນຢູ່ເຮືອນດີກວ່າ ພີ່ນ້ອງເອີຍ. ນີ້ ຫຼັງຈາກມາຮອດເຮືອນເນາະ ເປັນຈັ່ງໃດ ແຕ່ລະຄົນ ດີໃຈຢູ່ບໍ່ນີ້? ໂດຍ ຍັງວ່າບໍ່ຄ່ອຍເປັນນະ ເມື່ອຍ ເມື່ອຍ. ດີໃຈຢູ່ບໍ່ຍາຍວັນ ໄດ້ຕູ້ເຢັນໃໝ່ນີ້? ດີໃຈ. ໂອ້. ເດ້ ມາເບິ່ງແຍງເດີ ຈະໄປຫາອັນດຳມາໃສ່ເດີ ແຍງເດີ. ພີ່ນ້ອງ ບໍ່ 85 ກໍຫຼຸດມາ 5,000. ເອົາ ໄປຊ້ອນແລ້ວໄດ້ເທົ່າໃດ? ນີ້ ເອົາ ເບິ່ງບາດທາງແຍງ ດີໃຈບໍ່ລະ? ດີໃຈ. ສົມໃຈຢາກໄດ້ຢູ່ບໍ່? ແມ່ນ. ໂສ້ເອົາໄວ້ເດີ ໂສ້. ເອົາໄວ້. ເອົາ ພີ່ນ້ອງເອີຍ ອັນນີ້ບັນຫາໃສ່ດ້າມມັນນັ້ນແຫຼະ. ເອີ ບ່ອນໃສ່ດ້າມມັນ. ຄືເຈົ້າເຮັດໃຫ້ຄົບເລີຍ. ຊິໄດ້ຊ້ອນລະຫວກລະຫາກພະນາເອີຍ. ມື້ແລງລອງໄປລອງລະ. ຊ້ອນປານີ້ແຫຼະ ໄວ້ລະຫວກນະ. ມື້ແລງໄປລອງເດີ ມື້ແລງເດີ. ໂດຍ. ປາຊິວ ປາສ້ອຍ. ຊ້ອນກາງຄືນບໍ່? ຄົນຫຍິບຍັງດີເນາະ. ຫຍິບຄັກບໍ່ເພິ່ນຫຍິບ? ໂດຍ. ເບິ່ງດູ ເທິງກໍກວ້າງເນາະ ເບິ່ງບໍ່ທັນຄັກ. ໄປພຸ້ນດູ. ກວ້າງແທ້. ຫຍັງສອງປັກ ເອີຍ ຫຍັງປັກດຽວ. 15 ແມັດ ໂອ້ ດຶງໄປ. ໂອ້ ຄັກເນາະ ເນາະ. ຈັບໄດ້ເຈົ້ານະ ປາຍມັນນະ. ຄັກເນາະ ຄັກເນາະ. ໂດຍ. ພັບເອົາໄວ້ໄປຕັດອັນນັ້ນໃສ່ ດ້າມມັນເລີຍ ໃສ່ຖົງມາ. ນີ້ພີ່ນ້ອງເອີຍ ຄັກຫຼາຍ. ມີແຕ່ວ່ານັ້ນເດີ ໂດຍ ໄປຕັດໄມ້ຈັກໜ້ອຍເນາະ ໄມ້ຄານັງສອດແລ້ວໄປລຸຍເລີຍເນາະ ຫຼືໄປສອດຕອນທ່ຽງນີ້ຊິໄດ້ບໍ່? ຕອນເຢັນໆແລ້ວ. ເອົາ ໂອເຄ ພີ່ນ້ອງເອີຍ ເພາະວ່າຕອນແລງຈັ່ງຊິໄປຕັດໄມ້ ແລ້ວກະອາກາດກຳລັງຮ້ອນຢູ່ ເມື່ອຍໆຢູ່ເນາະ. ໂດຍ ພັກຜ່ອນກ່ອນເນາະ. ເອົາ ພີ່ນ້ອງເອີຍ ພໍ້ກັນຄລິບອັນໜ້າ ພີ່ນ້ອງເອີຍ ໃຫ້ເພິ່ນໄປຫາຕັດອັນ ໄອ້ໄມ້ມາເຮັດຄັນນັງສອນເນາະ. ໂດຍ. ເອົາ ໂອເຄ ຄລິບນີ້ກະຊິໄດ້ຈົບກ່ອນແຕ່ພຽງເທົ່ານີ້ເນາະ. ເອົາ ຂໍກ່າວຄຳວ່າສະບາຍດີເດີ. ເອົາ ສະບາຍດີ ສະບາຍດີ. ສະບາຍດີ. ໂອເຄ ພໍ້ກັນໃໝ່ຄລິບໜ້າພີ່ນ້ອງ.